ທີມໄຊພູທອງກັບທີມສອງຄອນເນາະ ອຸທຸມພອນເນາະ. ການແຂ່ງຂັນກິລາໃກ້ຈະເລີ່ມຕົ້ນແລ້ວ. ທີມປະຖົມ ລະຫວ່າງເມືອງໄຊພູທອງ ແລະ ເມືອງໄຊພູທອງ ເມືອງອຸທຸມພອນເນາະ ສອງທີມໃກ້ຈະເລີ່ມຕົ້ນ. ທ່ານຜູ້ຊົມ ການແຂ່ງຂັນກິລາລະຫວ່າງເມືອງໄຊພູທອງກັບອຸທຸມພອນໄດ້ເລີ່ມຕົ້ນແລ້ວເນາະ. ປັດຈຸບັນນີ້ເມືອງອຸທຸມພອນນຳໄປກ່ອນ 1 ປະຕູຕໍ່ 0 ເນາະ. ຖ່າຍທຳບໍ່ທັນຊ້ຳ. ບານຍັງຊົນລະວົນຢູ່ເດີ່ນຂອງອັນ ເດີ່ນໄຊພູທອງ ການແຂ່ງຂັນເຕະບານປະຖົມເນາະ. ການແຂ່ງບານຊັ້ນປະຖົມເນາະ. ລະຫວ່າງເມືອງໄຊພູທອງກັບເມືອງອຸທຸມພອນ. ໃນການແຂ່ງຂັນເຄິ່ງເວລາທີໜຶ່ງ. ຊີ້ນະ ບານອອກສະໜາມໄປ. ອຸທຸມພອນໄດ້ໂຍນ ບານຊົນລະວົນຢູ່ໜ້າກາງເດີ່ນ. ໂອ້ ຕຳຄານ ອອກກາງສະໜາມໄປ. ເມືອງໄຊພູທອງຕັ້ງເຕະ. ໄຊພູທອງໄຖ່ບານຂຶ້ນມາ. ອຸທຸມພອນຈັບບານໄດ້. ອຸທຸມພອນສົ່ງໃຫ້ໝູ່ ໃຫ້ບານຂຶ້ນມາໜ້າປະຕູ. ອຸທຸມພອນຕັ້ງບານເຕະ ມາໃນເຂດອຸທຸມພອນ. ບານອອກຂ້າງສະໜາມໄປເນາະ. ໂຍນບານຜິດ ໂຍນບານບໍ່ວິດຫົວ. ບານອອກສະໜາມໄປ. ສະໜາມ. ໄຊພູທອງໄດ້ໂຍນບານ. ໄຊພູທອງເຕະບານ. ໄປ ໄປ ໄປຂໍຫາ ໄປໝົດກ່ອນ ໄປ. ໄຊພູທອງໄດ້ໂຍນບານ. ໄຊພູທອງໄດ້ເຕະມຸມ ເຕະແຈ. ໄຊພູທອງໄດ້ລູກໃໝ່ເນາະ ຈຸດເຂດໂທດ ນອກເຂດໂທດ ເຕະບານຂ້າມໄປ. ອຸທຸມພອນໄດ້ຕັ້ງເຕະ. ໃຫ້ບານມາແລ້ວ. ອນຕັ້ງເຕະກັນ. ອຸທຸມພອນໄດ້ໂຍນບານ. ອຸທຸມພອນໄຂບານຂຶ້ນມາໃນໜ້າປະຕູຂອງໄຊພູທອງ. ອຸທຸມພອນໄດ້ໂຍນບານ. ປ່ຽນໂຕນັກກິລາ. ປ່ຽນໂຕນັກກິລາ ທາງໄຊພູທອງປ່ຽນໂຕນັກກິລາ. ໄປແຫຼະໂຕ ຂ້ອຍບັງໃຫ້ ຄືເກົ່ານະ. ເຂົ້າປະຕູໄປນະ ຖືວ່າ 2 ປະຕູຕໍ່ 0. ອຸທຸມພອນໄດ້ສອງປະຕູ. ທີມບີ ທີມເອຍັງບໍ່ມີຄະແນນ. ໄຊພູທອງໄຂບານ. ເຕະເຂົ້າໂກ. ເປັນປະຕູ. 3 ປະຕູຕໍ່ 0 3 ປະຕູຕໍ່ 0. ຊພູທອງຍັງຕີໄຂ່ບໍ່ແຕກຢູ່ເນາະ ທ່ານຜູ້ຊົມ. ເຈາະປະຕູອຸທຸມພອນຍັງບໍ່ໄດ້. ກຳມະການເປົ່າໝາກຫວີດ ໝົດເວລາການແຂ່ງຂັນເຄິ່ງເວລາທີໜຶ່ງ ຖືວ່າໄຊພູທອງເສຍໃຫ້ອຸທຸມພອນ 0 ປະຕູຕໍ່ 3 ເນາະ ທ່ານຜູ້ຊົມເນາະ. ສະບາຍດີທ່ານຜູ້ຊົມ, ການແຂ່ງຂັນກິລາບານເຕະລະຫວ່າງເມືອງໄຊພູທອງ ແລະ ເມືອງອຸທຸມພອນເນາະ ໄດ້ເລີ່ມຕົ້ນຕັງທີສອງເນາະ. ກຳມະການກຳລັງຈະສັ່ງນັກກິລາໄຂບານ. ໄຊພູທອງຈະເປັນຜູ້ໄຂບານ ເຕະຊື່ເຂົ້າໂກນເລີຍ ເພື່ອບານອອກຂ້າງສະໜາມໄປ. ອຸທຸມພອນເຊໂນໄດ້ເຕະບານຂຶ້ນເນາະ. ແຂ່ງຂັນກິລາຂັ້ນປະຖົມເນາະ ລະຫວ່າງສຶກສາເມືອງໄຊພູທອງ ແລະ ສຶກສາເມືອງອຸທຸມພອນ. ອຸທຸມພອນໃສ່ຊຸດສີດຳ ສົ້ງດຳ ເສື້ອດຳ ລອງເທົ້າດຳ. ສ່ວນໄຊພູທອງໃສ່ຊຸດສີຂາວເນາະ ສົ້ງຂາວ ເສື້ອຂາວ ແລະ ລອງເທົ້າຂາວ. ປັດຈຸບັນນີ້ອຸທຸມພອນໄດ້ໂຍນບານ. ບານເປັນຂອງອຸທຸມພອນເຕະບານ. ອຸທຸມພອນໄດ້ຕັ້ງເຕະ. ເຕະຂຶ້ນມາໃນເຂດ ເຂດອຸທຸມພອນ ອຸທຸມພອນເປັນບານອອກເນາະ ໄຊພູທອງໂຍນບານ. ໄຊພູທອງເຕະບານອອກນອກສະໜາມ ອຸທຸມພອນໄດ້ຕັ້ງເຕະ ຕັ້ງເຕະ. ບ້ານໃໝ່ ທາງນັກກິລາໄຊພູທອງເນາະ ດຶງນັກກິລາອຸທຸມພອນ ປານຕັ້ງເຕະ. ອຸທຸມພອນສຸດກ່ອນ. ໂຍ່ ໂຍ່ ມີການໄໝມາແລ້ວ. ອຸທຸມພອນຕັ້ງເຕະ. ເຕະບານອອກນອກສະໜາມໄປເລີຍ. ອຸທຸມພອນໄດ້ຕັ້ງເຕະ. ຮະ ເຊໂນເນາະ ອຸທຸມພອນ ແລະ ເຊໂນເນາະ ອຸທຸມພອນ ແລະ ເຊໂນ. ຄູ່ທີສອງເຈີກັບໃຜ? ຄູ່ທີສອງ ຈຳພອນເຈີກັບ ເຊັນເຕີວະ? ຈຳພອນເຈີກັບນະຄອນໄກສອນ. ອໍ ຈຳພອນເຈີກັບນະຄອນໄກສອນ ຄູ່ທີສອງ. ມີສີ່ທີມເທົ່ານັ້ນບໍ່ມື້ນີ້? ມີທັງ ຮະ? ມີຈັກທີມມື້ນີ້? ຫຼາຍທີມຢູ່. ມາໃກ້ໆກ້ອງໄດ້ໄໝ? ຫຼາຍ ຫຼາຍທີມແມ່ນບໍ່? ຫາກມື້ນີ້ເຕະສາຍໜຶ່ງກ່ອນບໍ່? ແມ່ນ. ອໍ ໄດ້ໝົດ ຢືນຖ້າຢູ່ນອກ. ຈຳພອນບໍ່ຕອນ? ອຸທຸມພອນກໍຄືເຊໂນເນາະ. ານເຕະງຸ້ມແຈ ເຕະກອກໃຫຍ່ ເຊໂນໄດ້ເຕະບານ ໄດ້ບານເຕະມື. ເຕະເຂົ້າມາແລ້ວ. ບານອອກຂ້າງສະໜາມ ບານເປັນຂອງໄຊພູທອງຍອມ. ເຊໂນທີດຽວບໍ່ເຂົ້າ. ເຂົ້າ. ເຂົ້າໄປອີກແລ້ວ 5 ປະຕູຕໍ່ 0. ໄຊພູທອງໄຂບານກາງເດີ່ນ. ບານອອກປາກ. ຂາ. ການເຕະມຸມ. ອຸທຸມພອນໄຂບານຂຶ້ນມາແລ້ວ ບໍ່ວິດເຊໂນ ຍິງແຕ່ໄກ. ເຂົ້າໄປອີກແລ້ວ 6 ປະຕູຕໍ່ 0. 6 ປະຕູຕໍ່ 0. ບານຊົນລະວົນຕໍ່ໜ້າປະຕູ ເມືອງໄຊພູທອງ. ກຳມະການເປົ່າໝາກຫວີດ ໝົດເວລາການແຂ່ງຂັນ ຖືວ່າ ຄູ່ທຳອິດໃນການແຂ່ງຂັນລະຫວ່າງເມືອງໄຊພູທອງ ແລະ ເມືອງອຸທຸມພອນ ຖືວ່າເມືອງອຸທຸມພອນຊະນະ 6 ປະຕູຕໍ່ 0 ເນາະ. ເມືອງໄຊພູທອງບໍ່ສາມາດເຈາະປະຕູຂອງເມືອງອຸທຸມພອນໄດ້. ເຮົາຈະຕິດຕາມຊົມໃນການພົບກັນລະຫວ່າງນະຄອນໄກສອນກັບຈຳພອນເນາະ.